ມາຕະຫຼາດອີກແລ້ວທຸກຄົນ ບໍ່ໄດ້ມາປະມານ 2-3 ວັນ. ຊ່ວງນີ້ມາກໍບໍ່ຄ່ອຍໄດ້ຖ່າຍຫຍັງດອກ ເພາະວ່າມັນກໍຄືເກົ່າ ແຕ່ວ່າມື້ນີ້ຖ່າຍວ່າເດ້. ໝາກແຕງເມຍ ແຕງສາມ 3 ກິໂລ ດຽວໄປເອົາຢູ່ຫັ້ນນະ. ເລືອກເອົາໂຕ ຫົວມັນເຈົ້າບໍ່ມີ. ເລືອກເອົາໂຕອ່ອນເດີ. ເລືອກເອົາໂລດເດີ. ເອົາ ໂຕມົນໆບໍ່ມີລະ ເຮົາກໍເລີຍເອົາໂຕນີ້ເອົາ ເລືອກເອົາໂຕແໜ້ນໂຕໜັກເອົາ. ຮະ ຫຼວງພະບາງພຸ້ນນະ. ປາດໂທ້ ມາໄກເດ້. ກະຫຼ່ຳເມືອງໜາວ ກະຫຼ່ຳເມືອງໜາວ ກະຫຼ່ຳເມືອງໜາວ. ໂລເຄິ່ງຊຸມເຈົ້າເອີຍ. ໜ້ອຍແໜ້ນນະ. ແໜ້ນ. ໂອ້ ຊົ່ວໂມງນີ້ກໍຄຶກຄື້ນເນາະ. ເອົາ ນີ້ງາມ. 3 ໂລລະ. 3 ໂລ ອ້າຍ ເບິ່ງນີ້ເດີ. ເຈົ້າສັ່ງຮຽບຮ້ອຍແລ້ວຕິ? ເອົາ ໝາກແຕງທຸກຄົນ ໝາກແຕງ. ເອົາຢອງໄວ້ນີ້ກ່ອນເດີ ດຽວໄປຊື້ນັ້ນຄືນຕື່ມກ່ອນ. ທຸກຄົນ ປ່ອຍໃຫ້ລາວອັນນັ້ນ ເຮົາໄປເລາະຊື້ອາຫານທະເລກ່ອນ ມາຊື້ອາຫານທະເລ. ມີບໍ່ນໍ? ໄປໃສຄືບໍ່ເຫັນມີ? ມີກອກ ມີກຸ້ງ. ໂອ້ ຢູ່ຮ້ານນີ້ ຮ້ານນີ້ມີຢູ່. ໂອ້ ຮ້ານນີ້ ຮ້ານນີ້ ນີ້ທຸກຄົນ ກິນກຸ້ງກັນມື້ນີ້. ນີ້ທຸກຄົນ ກິນກຸ້ງ ກິນກຸ້ງ. ໄດ້ບໍ່? ກຸ້ງເຄິ່ງໂລ ມີໂຕລາຄາຖືກ ແລ້ວກໍມີໂຕລາຄາແພງ. ເຮົາເອົາໂຕລາຄາແພງສຸດ ເພາະວ່າມັນໂຕສີງາມໆແດ່ຈັກໜ້ອຍໜຶ່ງ. ມາ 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 ມາເອົາເຄື່ອງເອົາຂອງເຮົາຄືເກົ່າ. ດຽວໄລ່ເງິນກັນເດີທຸກຄົນເດີ.